10 ຄຳຖາມຍອດຮິດທີ່ເດັກຈົບໃໝ່ຫ້າມພາດ ມີຫຍັງແດ່ ເຮົາໄປເບິ່ງກັນເລີຍ. ໜຶ່ງ, ແນະນຳຕົວເອງໃຫ້ຟັງແດ່. ການແນະນຳຕົວເອງຈະເປັນການສ້າງຄວາມເຊື່ອໝັ້ນໃນການສຳພາດງານໃຫ້ກັບຜູ້ໄປສະໝັກ ແລະ ເປັນການສ້າງຄວາມລຶ້ງເຄີຍ ເພື່ອໃຫ້ງ່າຍແກ່ການສຳພາດແບບເປັນກັນເອງ. ສອງ, ເປົ້າໝາຍໃນອາຊີບຂອງເຈົ້າແມ່ນຫຍັງ? ເປົ້າໝາຍໃນອາຊີບຂອງເຈົ້າແມ່ນຫຍັງ? ກໍຄື ຜູ້ສະໝັກຈະຕ້ອງຕອບຄຳຖາມນີ້ ເພື່ອຜູ້ສຳພາດຈະໄດ້ຕີລາຄາວ່າ ຜູ້ສະໝັກມີຄວາມອົດທົນໃນການເຮັດວຽກຫຼາຍປານໃດ, ເພາະວ່າຖ້າເຮັດວຽກໄດ້ຫຼາຍ ແມ່ນຜູ້ສະໝັກມີເປົ້າໝາຍທີ່ສູງ ແລະ ພັດທະນາຕົວເອງໄປເລື້ອຍໆ, ແຕ່ຖ້າບໍ່ມີເປົ້າໝາຍ ຜູ້ສະໝັກຈະຖືກມອງວ່າເປັນຄົນທີ່ເຮັດວຽກພໍແຕ່ແລ້ວມື້ແລ້ວເວັນ. ສາມ, ຄວາມທ້າທາຍໃນການເຮັດວຽກນີ້ແມ່ນຫຍັງ? ຄວາມທ້າທາຍນີ້ໃນການເຮັດວຽກກໍຄື ເຮັດວຽກໄປແລ້ວແມ່ນເພື່ອຫຍັງ? ເຮັດເພື່ອລະບົບ ຫຼືວ່າເພື່ອຕົວເອງ? ຖ້າຜູ້ສະໝັກຄິດວ່າເພື່ອຕົນເອງ ກໍຈະເຮັດວຽກແບບງ່າຍໆ, ບໍ່ສົນໃຈຫຍັງ, ບໍ່ມີຄວາມທ້າທາຍ ແລະ ບໍ່ພັດທະນາຕົວເອງ. ຖ້າຄິດເຖິງອົງກອນ ແລະ ອະນາຄົດ ກໍຄືຈະໄດ້ພັດທະນາຕົນເອງ ແລະ ກໍພັດທະນາອົງກອນ ແລ້ວກໍເປັນຄວາມທ້າທາຍທີ່ປາສະຈາກບໍ່ໄດ້. ສີ່ ຄື ເປົ້າໝາຍໃນອະນາຄົດຂອງເຈົ້າແມ່ນຫຍັງ? ຄຳຖາມສຳພາດນີ້ ແມ່ນຜູ້ສຳພາດຈະຖາມ ອີກປະມານ 5 ປີ ເຈົ້າຈະເປັນແນວໃດ ຖ້າເຮັດວຽກນຳອົງກອນຂອງພວກເຂົາ, ເຊິ່ງມັນສຳຄັນຫຼາຍທີ່ຈະຕ້ອງອະທິບາຍກ່ຽວກັບອະນາຄົດຂອງຕົວເອງ, ເພາະວ່າ ຖ້າບໍລິສັດບໍ່ຕອບໂຈດອະນາຄົດຂອງເຈົ້າ, ເຈົ້າກໍບໍ່ສາມາດເຮັດວຽກທີ່ດີໃຫ້ກັບບໍລິສັດຂອງເຂົາເຈົ້າໄດ້, ເຊິ່ງຈະເປັນຜົນເສຍໃຫ້ແກ່ກັບຕົວເຈົ້າເອງ. ເພາະ ໂອເຄ ຕໍ່ໄປ ຫ້າ ສິ່ງທີ່ເຈົ້າສົນໃຈກ່ຽວກັບວຽກນີ້ແມ່ນຫຍັງ? ຜູ້ສຳພາດຕ້ອງການຮູ້ວ່າທ່ານຕ້ອງເຮັດວຽກໃນຕຳແໜ່ງນີ້ແທ້ຫຼືບໍ່, ເພາະທຸກບໍລິສັດຕ່າງຢາກໄດ້ພະນັກງານທີ່ມີຄວາມສາມາດ ແລະ ເໝາະສົມກັບຕຳແໜ່ງໃນການເຮັດວຽກ. ເຂົາເຈົ້າຈຶ່ງຕ້ອງແນ່ໃຈວ່າເຈົ້າມີຄຸນສົມບັດ ແລະ ມີຄວາມສົນໃຈໃນວຽກງານທີ່ເຈົ້າໄດ້ຮັບນັ້ນຈິງໆແທ້ຫຼືບໍ່ ເພື່ອການເຮັດວຽກທີ່ດີນັ້ນເອງ. ຕໍ່ໄປ ຫົກ ຈຸດແຂງຂອງເຈົ້າແມ່ນຫຍັງ? ຄວາມຈິງແລ້ວ ຜູ້ສຳພາດທີ່ຖາມຄຳຖາມນີ້ບໍ່ໄດ້ຕ້ອງການຮັບຟັງພຽງແຕ່ຂໍ້ດີ ຫຼື ຂໍ້ຄວາມຜິດພາດໃດໆ, ແຕ່ຄຳຖາມນີ້ເປັນການປະເມີນພຶດຕິກຳ, ປະຕິກິລິຍາ ແລະ ທັດສະນະຄະຕິຂອງຜູ້ຖືກສຳພາດວ່າເຮົາຄວນເຮັດຕົວເອງແບບໃດ, ມີລັກສະນະນິໄສແນວໃດ ຈຶ່ງຈະພຽງພໍຕໍ່ກັບຕຳແໜ່ງຂອງຕົນເອງ. ຕໍ່ໄປ ເຈັດ ຈຸດອ່ອນຂອງເຈົ້າແມ່ນຫຍັງ? ຜູ້ສຳພາດທີ່ຖາມຄຳຖາມນີ້ຕ້ອງການຮູ້ວ່າ ທ່ານຮູ້ຈັກຕົວເອງດີພໍຫຼືບໍ່? ທ່ານມອງເຫັນໃນຈຸດບົກຜ່ອງຕົວເອງຫຼືບໍ່? ທ່ານເປັນຄົນທີ່ຮັບຮູ້ຄວາມແຫ່ງໂລກຄວາມເປັນຈິງວ່າທ່ານບໍ່ສາມາດເຮັດສິ່ງໃດໄດ້ແດ່. ທ່ານເປັນຄົນທີ່ຍອມຮັບວ່າ ທຸກສິ່ງທຸກຢ່າງນີ້ບໍ່ແມ່ນວ່າເຮົາຈະເກັ່ງພຽງຄົນດຽວ. ຕໍ່ໄປ ແປດ ແປດ ຄື ສິ່ງທີ່ບໍລິສັດຈະໄດ້ຮັບຈາກເຈົ້າແມ່ນຫຍັງ? ກໍຄື ຄຳຖາມນີ້ທຸກບໍລິສັດຈະຕ້ອງຖາມ ເພາະວ່າບໍລິສັດຢາກຈະຮູ້ວ່າເຈົ້າມີຄວາມສາມາດດ້ານໃດແດ່. ເມື່ອຮັບເຈົ້າໄປເຮັດວຽກແລ້ວ ບໍລິສັດຈະໄດ້ພັດທະນາໄປໃນດ້ານໃດ? ເພາະວ່າຖ້າເຈົ້າບໍ່ມີຄວາມສາມາດພໍ ບໍລິສັດກໍຈະບໍ່ຈະເລີນ ແລ້ວກະເຈົ້າກໍຈະບໍ່ໄດ້ຖືກເລືອກເຂົ້າເຮັດວຽກ. ຕໍ່ໄປ ເກົ້າ ເກົ້າ ກໍຄື ເປັນຫຍັງເຈົ້າຄິດວ່າໂຕເອງເໝາະທີ່ສຸດສຳລັບວຽກນີ້? ຄຳຖາມນີ້ນິຍົມໃຊ້ຫຼາຍ ເຊິ່ງທຸກອົງກອນຈະຖາມກ່ຽວກັບຕົວເຈົ້າເອງ ແລ້ວກໍຈຸດເດັ່ນ ແລະກະຈຸດແຕກຕ່າງຂອງເຈົ້າກັບຜູ້ອື່ນໆ ວ່າເຈົ້າມີຄຸນນະສົມບັດໃນຕຳແໜ່ງທີ່ເຈົ້າຈະໄດ້ຮັບຫຼືບໍ່. ເພາະຫຼາຍໆຄົນກໍຕ້ອງການຢາກຈະມາເຮັດວຽກໃນຕຳແໜ່ງນີ້ ເພາະສະນັ້ນເຈົ້າຈະຕ້ອງໃຊ້ຄຳເວົ້າທີ່ສຽບຄົມ ແລະ ຕັດສິນໃຈ ໃຫ້ຜູ້ສຳພາດຕັດສິນໃຈວ່າເຈົ້ານີ້ເໝາະສົມທີ່ສຸດກ່ຽວກັບວຽກນີ້ແລ້ວ ໂດຍບໍ່ຕ້ອງລັງເລ. ຕໍ່ໄປ ສຸດທ້າຍກໍຄື ເຈົ້າມີຄຳຖາມເພີ່ມເຕີມບໍ່? ຄຳຖາມໃນລັກສະນະນີ້ ຜູ້ສຳພາດມັກເວົ້າຂຶ້ນໃນຊ່ວງສຸດທ້າຍຂອງການສຳພາດວຽກ ເພື່ອເປີດໂອກາດໃຫ້ທ່ານໄດ້ຊັກຖາມຂໍ້ສົງໄສ ແລະ ອີກດ້ານໜຶ່ງເປັນການວັດແທກເຖິງຄວາມກະຕືລືລົ້ນ ແລະ ຄວາມສົນໃຈຂອງທ່ານ, ແຕ່ຜູ້ສະໝັກສ່ວນໃຫຍ່ມັກຈະຕອບວ່າບໍ່ມີ, ເຊິ່ງບໍ່ແມ່ນຄຳຕອບທີ່ຜິດ, ແຕ່ຈະເສຍໂອກາດທີ່ຈະສຶກສາຂໍ້ມູນບໍລິສັດ ຫຼື ຂໍ້ມູນໂດຍລະອຽດຂອງການເຮັດວຽກ ກ່ອນທີ່ຈະໄດ້ເຂົ້າເຮັດວຽກຕົວຈິງ. ໂອເຄ ແລະ ນີ້ກໍຈົບໄປກ່ຽວກັບການສຳພາດງານ 10 ຂໍ້ທີ່ເດັກຈົບໃໝ່ຈະຕ້ອງຮຽນຮູ້ເອົາໄວ້ ເພື່ອໄປສຳພາດງານຕໍ່ໄປ. ໂອເຄຄັບ.